ພຸ້ນ ພີ່ນ້ອງເອີຍ. ບົວເພິ່ນເກັບຍັງງອມໆຢູ່ ເພິ່ນໃຊ້ເກັບຜ້າເບຍ ພີ່ນ້ອງເອີຍ. ເຮັດຫຍັງເນາະນະ ພາໄປເຖົ້ານ້ອຍ ຫາເກັບຂະຫຍະຄືເກົ່າ ພີ່ນ້ອງເອີຍ. ເກັບຂວດເບຍ ເກັບຝາ M100 ເນາະ. ໄປຫາເລາະເກັບຝາ M100 ພີ່ນ້ອງເອີຍເນາະ. ເຮັດຫຍັງແມ່ເຖົ້າ? ແມ່ເຖົ້ານ້ອຍ ເຮັດຫຍັງນະ? ມາແຕ່ໃສ? ສະບາຍດີ. ມາແຕ່ໃສນະ? ມາແຕ່ຫາເກັບ. ໂອ້ ແລ່ນມາ. ເອົາ ສະບາຍດີ. ສະບາຍດີ. ມາແຕ່ຫາເກັບ. ໂດຍ ມາແຕ່ຫາເກັບອັນນີ້. ອັນນີ້ກະປ໋ອງ ກະປ໋ອງເນາະ. ຝາ M100 ໂດຍ ໄປຄູ່ມື້. ໄປຄູ່ມື້. ໄປຄູ່ມື້ ວ່າຊິໄປເລາະເກັບພຸ້ນ ທາງນັ້ນກໍຝົນຕົກ. ໂດຍ ໂດຍ ໂດຍ. ອີຫຍັງອັນນີ້? ໃນຖົງຫັ້ນ. ອັນນີ້ຂະໜົມ. ຊື້ມາກິນເອງ. ໂດຍ ດີ ດີ ດີ. ຂະໜົມ ເງິນທີ່ວ່າລາວເອົາໃຫ້ມື້ນັ້ນບໍ່? ໂດຍ. ໂດຍ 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 ໂດຍ. ມື້ນີ້ກໍມາຢ້ຽມເດີ. ໂດຍ. ກິນເຂົ້າກິນປາແລ້ວບໍ່? ໂດຍ ຍັງ ທັນໄດ້ກິນ. ໄດ້ຫຍັງກິນ? ຊິຕົ້ມຫອຍກິນ. ຊິຕົ້ມຫອຍ. ໂດຍ. ໂອ້ ໄປຫາງົມຫອຍ. ໂດຍ. ໄປງົມແຖວໃດມື້ນີ້? ງົມແຕ່ມື້ນັ້ນ ແລ້ວກໍຂັງໄວ້ຢູ່ເຮືອນຫັ້ນ. ໂອ້ ກໍບໍ່ຫຼາຍດອກ ຫ້າ ຫົກ ເຈັດໜ່ວຍ ແປດໜ່ວຍ ຫອຍໂຂ່ງຫັ້ນສອງໜ່ວຍ. ໂດຍ ໂດຍ ໂດຍ. ນີ້ ໂດຍ ເອົາ ເຮົາຊິຖືແກັດອັນໄຂ່. ໂດຍ. ກິນກະແຊບໆເລີຍ ມີແຕ່ກະຊາມແມ່ຄົວ. ຊາມແມ່ຄົວ. ແຊບ. ແຊບບໍ່? ໂດຍ. ມັກບໍ່ແບບນີ້? ມັກ. ມັກພີ່ນ້ອງເອີຍ. ອ່ະ ເວລາຊິຖືໄຂ່ ຊາມແມ່ຄົວພີ່ນ້ອງເອີຍ. ອ້າວ ໂອເຄພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ກໍຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນເນາະ ຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມເບົາຫຼ້າຢູ່ພີ່ນ້ອງເອີຍ. ມື້ນີ້ທາງເບົາຫຼ້າກະຊິໄດ້ເຂົ້າໄປຢ້ຽມເນາະ ທາງແມ່ເຖົ້ານ້ອຍພີ່ນ້ອງເອີຍ. ເບົາຫຼ້າກະໄດ້ຮັບພາລະກິດເນາະ ເບົາຫຼ້າຊິໄດ້ຊື້ເປັນອັນໄຂ່ເນາະ ໄຂ່ແລ້ວກະປາກະປ໋ອງ ໄປຢ້ຽມໄປຢາມເພິ່ນພີ່ນ້ອງເອີຍເນາະ. ພຸ້ນແຫຼະ ຊິເຂົ້າໄປບ່ອນເພິ່ນຢູ່ພຸ້ນແຫຼະພີ່ນ້ອງເອີຍ. ດຽວມາຊື້ ເອົາປາກະປ໋ອງຫັ້ນແດ່ ສາມແມ່ຄົວ. ແລ້ວກໍເອົາອັນນີ້ໄຂ່ແພັກໜຶ່ງ ປາກະປ໋ອງແພັກໜຶ່ງ ໃສ່ແກັດໃຫ້ແດ່ເດີ. ເທົ່າໃດທັງເບິດນະ? ອັນນະ ເທົ່າໃດ? 210,000. ບໍ່ພໍ 10,000 ແລ້ວຊິມາໃຫ້ນຳຫຼັງເດີ. ເອົາ ພີ່ນ້ອງເອີຍ ຜູ້ທີ່ 210,000 ແພງເນາະ. ແພງຫຼາຍພີ່ນ້ອງເອີຍເນາະ. ພໍດີວ່າລະບໍ່ໄດ້ຖືເງິນມາຄົບເນາະ. ອັນນີ້ກໍເປັນເງິນຂອງແມ່ຕູ້ແຫຼະພີ່ນ້ອງ ນີ້ 10,000 ວ່າລະຈັ່ງຊິມາໃຫ້ເພິ່ນທີຫຼັງເນາະ ເພາະວ່າຝົນຕົກເນາະ. ຫາກະເຊົ້ານີ້ກໍເລີຍບໍ່ໄດ້ຖືເງິນຖືຫຍັງມານຳເນາະ. ເອົາກ່ອງນ້ອຍກໍໄດ້. ໂອ້ ມັນແພງນຳປາກະປ໋ອງເນາະ. ປາກະປ໋ອງນີ້ຂຶ້ນແລ້ວເບາະ? 135,000. ໂອ້ ເອົາມາ ເອົາມາກັນ ຊິຖືເອົາກໍໄດ້ມາ. ຢ່າມັນທັບໄຂ່ແຕກ. ອ່ະ ເວລາຊິອອກເດີນທາງກໍ ເອົ້າ ອອກມາໃຫ້ແດ່. ໂອເຄພີ່ນ້ອງເອີຍ ເວລາກະຊິອອກເດີນທາງໄປບ້ານເພິ່ນເລີຍເນາະພີ່ນ້ອງເນາະ. ໄປພົບພໍ້ກັນຢູ່ພຸ້ນແຫຼະພີ່ນ້ອງເອີຍ ບ້ານແມ່ເຖົ້ານ້ອຍພຸ້ນແຫຼະພີ່ນ້ອງ. ນີ້ ອັນນີ້ກໍໄດ້. ຂອບໃຈ. ເອົາ ຕັ້ງໄວ້. ໂອເຄພີ່ນ້ອງເອີຍ ເຮົາລະຊິອອກເດີນທາງເລີຍເນາະ. ໂອເຄພີ່ນ້ອງເອີຍເນາະ ທາງວາລາກະເດີນທາງເຂົ້າມາຮອດເຮືອນຮອດຊານເພິ່ນລະພີ່ນ້ອງນີ້ ຫຼືວ່າທາງກະຕ໊ອບເນາະ ກະຍັງບໍ່ເຫັນເພິ່ນຢູ່. ໂອ້ ພຸ້ນພີ່ນ້ອງເອີຍ ບົວເພິ່ນເກັບຫຍັງງອມໆຢູ່ ເພິ່ນໃຊ້ເກັບຜາເບຍ ພີ່ນ້ອງເອີຍ. ເຮັດຫຍັງເນາະນະ ທາງແມ່ເຖົ້ານ້ອຍ ຫາເກັບຂະຫຍະຄືເກົ່າພີ່ນ້ອງເອີຍ. ເກັບຂວດເບຍ. ເກັບຜາ M100 ເນາະ. ໄປຫາເລາະເກັບຜາ M100 ພີ່ນ້ອງເອີຍເນາະ. ນັ້ນແຫຼະ ກະລ້າງຈົນເຈື່ອໄດ້ເພິ່ນກະເນາະ. ເຮັດຫຍັງແມ່ເຖົ້າ? ແມ່ເຖົ້ານ້ອຍ ເຮັດຫຍັງນະ? ມາແຕ່ໃສ? ສະບາຍດີ. ມາແຕ່ໃສນະ? ມາແຕ່ຫາເກັບ. ໂອ້ ແລ່ນມາ. ເອົາ ສະບາຍດີ. ສະບາຍດີ. ມາແຕ່ຫາເກັບ. ໂດຍ ມາແຕ່ຫາເກັບອັນນີ້. ອັນນີ້ກະປ໋ອງເນາະ ຜາ M100 ຜາ M100. ໂດຍ ໄປຄູ່ມື້. ໄປຄູ່ມື້. ໄປຄູ່ມື້ ວ່າຊິໄປເລາະເກັບພຸ້ນ ທາງນັ້ນກະຝົນຕົກ. ໂດຍ ໂດຍ ໂດຍ. ອີຫຍັງອັນນີ້ ໃນຖົງຫັ້ນ? ອັນນີ້ຂະໜົມ. ຊື້ມາກິນເອງ. ໂດຍ. ດີ ດີ ດີ. ຂະໜົມ. ເງິນທີ່ວ່າລາວເອົາໃຫ້ມື້ນັ້ນບໍ່? ໂດຍ. ໂດຍ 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 ໂດຍ. ມື້ນີ້ກໍມາຢ້ຽມເດີ. ໂດຍ. ກິນເຂົ້າກິນປາແລ້ວບໍ່? ໂດຍ ຍັງ ທັນໄດ້ກິນ. ໄດ້ຫຍັງກິນ? ຊິຕົ້ມຫອຍກິນ. ຊິຕົ້ມຫອຍ. ໂດຍ. ໂອ້ ໄປຫາງົມຫອຍ. ໂດຍ. ໄປງົມແຖວໃດມື້ນີ້? ງົມແຕ່ມື້ນັ້ນ ແລ້ວກໍຂັງໄວ້ຢູ່ເຮືອນຫັ້ນ. ໂອ້ ກໍບໍ່ຫຼາຍດອກ ຫ້າຫົກເຈັດໜ່ວຍ ແປດໜ່ວຍ. ຫອຍໂຂ່ງຫັ້ນສອງໜ່ວຍ. ໂດຍ ໂດຍ ໂດຍ. ເຫັນມາລະກໍແລ່ນມາແລ້ວເນາະ. ໂດຍ. ດີໃຈບໍ່? ດີໃຈຂະໜາດ. ດີໃຈຫຼາຍໆ ທີ່ເຫັນຂ້ອຍມານີ້ບໍ່? ໂດຍ ດີໃຈຫຼາຍ. ມັນບໍ່ມີບ່ອນທຽບເທົ່າເລີຍ ດີໃຈ. ຫົວໃຈນີ້ເດ້ ດີໃຈ ເຫັນໜ້າເພິ່ນລະດີໃຈໂລດ. ໂອ້ ໂດຍ ໂດຍ ໂດຍ. ດີໃຈ ມີແຮງໃຈ ໂລດ. ຖອດເກີບອີກພີ່ນ້ອງ ໃສ່ຄືບໍ່ສົບເກີບ ສົບ ໂດຍ ໃສ່ເກີບ. ໂດຍ ນັ້ນນະ. ຈັ່ງໃສ່ກໍໄດ້. ເຈົ້າຈັ່ງໃສ່. ໂດຍ. ໂອ້ ມື້ນີ້ກໍມາຢ້ຽມເດີ. ໂດຍ ຂະນ້ອຍ. ຮູ້ວ່າຊື້ຫຍັງມາຝາກ ຮູ້ຢູ່ບໍ່? ໂດຍ ໂດຍ ໂດຍ. ບໍ່ຮູ້. ຮູ້ຫຼືບໍ່ຮູ້? ຮະ? ເຈົ້າຮູ້ຢູ່ບໍ່ມື້ນີ້ວ່າຊື້ຫຍັງມາຝາກ? ມື້ນີ້ບະ? ບໍ່ຮູ້. ຂອງກິນເຈົ້າຫັ້ນແຫຼະເດີ. ໂດຍ. ປາກະປ໋ອງ ໄປ ໄປເອົາ ໄປ. ໂດຍ. ໄປ ນີ້ພີ່ນ້ອງເອີຍ. ໂອ້ ຂອບໃຈຫຼາຍ ຂອບໃຈຫຼາຍໆ ດີໃຈຫຼາຍ. ນີ້ ໂດຍ. ເອົາ ເຮົາຊິຖືແກັດອັນໄຂ່. ໂດຍ. ໂອ້ຍ ກິນກະແຊບໆເລີຍ ມີແຕ່ກະຊາມແມ່ຄົວ. ຊາມແມ່ຄົວ. ແຊບ. ແຊບບໍ່? ໂດຍ. ມັກບໍ່ແບບນີ້? ມັກ. ມັກພີ່ນ້ອງເອີຍ. ເວລາຊິຖືໄຂ່ ຊາມແມ່ຄົວພີ່ນ້ອງເອີຍ. ພຸ້ນ ເຮືອນເພິ່ນພີ່ນ້ອງເອີຍ. ນີ້ ໂອ້ ນ້ຳນີ້ເປັນແນວໃດນີ້ຮະ? ແມ່ເຖົ້າ ເບິ່ງພີ່ນ້ອງເອີຍ ມັນບໍ່ແຫ້ງເນາະ. ໂດຍ. ໂອ້ ມັນຝົນຕົກເມື່ອກີ້ນີ້. ຝົນຕົກແຮງເນາະ. ໂດຍ. ບໍ່ມີຮອດບ່ອນຢູ່ບ່ອນອາໄສ ບ່ອນນັ່ງກໍບໍ່ມີເນາະ ມັນແຄບ. ເອົາ ຂຶ້ນ ຂຶ້ນ ຊິມອບໄຂ່ໃຫ້ອີກເດີ. ໂອ້ ພີ່ນ້ອງເອີຍ ປະຕູເພິ່ນກໍນີ້ ພີ່ນ້ອງຕ້ອງຈັບໄວ້ຂ້າງໜຶ່ງ. ໂອ້ ແລ້ວກໍເອົາມາໂຮມກັນຢູ່ນີ້ເນາະ ຝາເບຍເນາະ. ສາມແມ່ຄົວເດີ. ໂດຍ. ອັນນີ້ເປັນໄຂ່ເດີ. ໂດຍ. ເອົາ ແກະອອກມາກໍໄດ້ໄຂ່. ເອົາ ບໍ່ ໄວ້ນີ້ແຫຼະ ໃນແກັດນີ້ແຫຼະ. ອັນນີ້ຫາ ອັນນ່າ ປາກະປ໋ອງ ແລ້ວກະໄຂ່ເດີ. ອັນນີ້ເປັນຈຸດປະສົງຂອງຜູ້ໃຫຍ່ເດີ 210,000 ເດີ. ໂດຍ ຂະນ້ອຍ. 210,000 ພຸ້ນໃດ໋ນີ້ ມັນແພງ ໄຂ່ກໍໄດ້ຍັງນີ້. ແພງອີ່ຫຼີ. ດຽວນີ້ຂຶ້ນ ເຄື່ອງຫັ້ນແຮງຂຶ້ນ. ອັນນີ້ກະ ກໍຄື 135,000 ນີ້. ໂດຍ. ແພັກໜຶ່ງເດີ. ໂດຍ. ດີໃຈສຸດໆເລີຍບາດນີ້. ໂອ້ ດີໃຈ ສຸກໆ ຢູ່ດີມີແຮງ ໃຫ້ຮັ່ງໃຫ້ມີ. ໂດຍ. ຜັດເຂົ້າຫາກະແລ້ວ. ຜັດເຂົ້າ. ໂດຍ. ໃນໃສ? ໂອ້. ເອົາໄວ້ໃນຊາມ. ຜັດ ຜັດເອົາໄວ້ໃນຊາມ. ໂດຍ ໄວ້ໃນຊາມ. ຂວດອີ່ຫຍັງນີ້? ຂະຫຍອກຂະຫຍະ ຂວດພາສາກພາສຕິກນີ້ ມັນ ມັນໃຊ້ໄດ້ບໍ່ ຫຼືວ່າເກັບ? ຂວດເຫຼົ້າ ເອົາໄວ້ໃສ່ເຫຼົ້າ. ອັນນີ້ເດ້ຊະ ກະປຸກກະປິກ ກະປຸກຫຍັງນະ ດອງຫຍັງໄວ້ນະ ຂ້າງຫຼັງນະ? ຕົວນີ້ ອືຫື ຕົວນີ້. ໂດຍ. ປາແດກ ອັນນີ້ຂະໜາດ ປາແດກ. ໂດຍ. ປາແດກຫຍັງນະ? ປາແດກປາກັບເຫັດ. ໂອ້ ເປັນຕາກິນບໍ່ ຫຼືບໍ່ເປັນຕາກິນ? ເຮັດແຕ່ດົນແລ້ວບໍ່? ແຕ່ດົນແລ້ວ ຢ້ານຊິໄດ້ຖອກຖິ້ມ. ໄປຖອກຖິ້ມ ຫາວ່າແຕ່ມັນຖິ້ມບໍ່ນະ. ມັນດົນແລ້ວ. ມັນດົນເລີຍ ເກັບມາໄວ້ເນາະ. ໂດຍ. ຕົວໃດໃຊ້ໄດ້ກໍເກັບມາໄວ້ ວ່າຊັ້ນຊະ. ຢ້ານເຈັບທ້ອງ. ຢ້ານເຈັບທ້ອງ ຢ່າໄປກິນເດີ ແຮ່ງຢູ່ຜູ້ດຽວຢູ່ ຈັກໜ່ອຍເຈັບທ້ອງມາ ໂດຍ ລູກຫຼານກໍຢູ່ໄຮ່ຢູ່ນາເບິດເນາະ. ໂດຍ. ຢູ່ດີມີແຮງຢູ່ບໍ່ມື້ນີ້? ໂອ້ຍ ຢູ່ດີມີແຮງ. ເພິ່ນເດ້ ຢູ່ດີມີແຮງບໍ່ຂະນ້ອຍ? ໂດຍ ຢູ່ດີມີແຮງຢູ່ ເບິດຄູ່ຜູ້ຄູ່ຄົນ. ໂດຍ ແຕ່ວ່າເດີ ຜູ້ທີ່ຊ່ວຍເຈົ້ານີ້ກະທາງແມ່ຕູ້ເນາະ. ໂດຍ. ເພິ່ນຮູ້ບໍ່ ເພິ່ນຢູ່ໃສ ເຈົ້າຮູ້ບໍ່? ເຈົ້າຮູ້ຢູ່ບໍ່ ແມ່ຕູ້ນີ້ເພິ່ນຢູ່ໃສ ເຈົ້າຮູ້ບໍ່? ບໍ່ຮູ້ບໍ່? ຮະ? ວ່າເຈົ້າຮູ້ຢູ່ບໍ່ວ່າເພິ່ນຢູ່ໃສ ແມ່ຕູ້ນີ້? ອັນນີ້ ຫູບໍ່ຄ່ອຍໄດ້ຍິນບໍ່ ຫູນີ້? ບໍ່ຢາກໄດ້ຍິນປານໃດ. ອໍ ສະເພາະລະຖາມດົນເຕີບກໍບໍ່ໄດ້ຍິນ. ໂດຍ. ຂ້ອຍວ່າແມ່ຕູ້ນີ້ ເຈົ້າຮູ້ບໍ່ເພິ່ນຢູ່ໃສ? ແມ່ຕູ້ອັນນີ້ບໍ່ ທີ່ຊ່ວຍນີ້ ບໍ່ຮູ້ເນາະ? ບໍ່ຮູ້. USA ຢູ່ເມກາພຸ້ນເດີ ເພິ່ນຢູ່ USA ເພິ່ນຢູ່ເມກາພຸ້ນ. ໂອ້ ຢູ່ອາເມລິກາພຸ້ນ. ໂດຍ. ເພິ່ນກໍບໍ່ຄ່ອຍຢູ່ດີມີແຮງເດີ. ໂດຍ. ອວຍພອນໃຫ້ເພິ່ນແດ່. ໂດຍ. ໃຫ້ເພິ່ນຫາຍເຈັບ. ດຽວນີ້ບໍ່ ອວຍພອນດຽວນີ້ບໍ່? ໂດຍ ເອົາ ໃຫ້ພອນເພິ່ນແດ່. ເພິ່ນ ແມ່ຕູ້ຫຍັງເກາະ? USA. ແມ່ຕູ້ແອ. USA. USA. ແມ່ຕູ້ USA. ໂດຍ. ອ້າວ ອັນນີ້ກະບໍ່ມີຫຍັງຊິຝາກຝັງແມ່ຕູ້ SA ທີ່ວ່າເພິ່ນມາຊື້ໃຫ້ປອງປາ ແລະກະໄຂ່ເດີຂະນ້ອຍ ໃຫ້ເພິ່ນຂອບມົກຂອບໃຈຫຼາຍໆ ໃຫ້ເພິ່ນລ່ຳເພິ່ນລວຍ ໃຫ້ເພິ່ນຢູ່ດີມີແຮງ ໃຫ້ເປັນເສດຖີໝັ່ງມີເງິນລ້ານ ເງິນທາງເໜືອທາງໃຕ້ ຂໍໃຫ້ໄຫຼມາເຕົ້າມາໂຮມແມ່ຕູ້ SA ເດີ. ໂດຍ. ອັນນີ້ນະ ເພິ່ນມາຊົດມາຊ່ວຍຜູ້ຂ້າ ຂໍຂອບມົກຂອບໃຈຫຼາຍໆ ໂດຍ. ທີ່ມາເປັນສະຫວັນ ມາເມດຕາໜ່ວຍຕາຄົນດຳໆເດີຂະນ້ອຍ. ສາທຸ. ໃຫ້ເພິ່ນຢູ່ດີມີແຮງ ເຈັບຢ່າໄດ້ໄຂ້ຢ່າມີ ຂໍໃຫ້ເພິ່ນເປັນຮົ່ມໂພຮົ່ມໄຊແຕ່ນີ້ຕໍ່ໄປ ໃຫ້ອາຍຸໝັ້ນຂວັນຍືນ ສາທຸ ແຕ່ນີ້ຕໍ່ໄປ ຢູ່ເຢັນເປັນສຸກ ສະໜຸກສຸຂະພະລະ ອາຍຸໝັ້ນຂວັນຍືນ ສາທຸ ຂໍໃຫ້ເພິ່ນລ່ຳ ຂໍໃຫ້ເພິ່ນລວຍ ເງິນທາງເໜືອທາງໃຕ້ ຂໍໃຫ້ໄຫຼມາເຕົ້າມາໂຮມເພິ່ນ ສາທຸ ກິນຢ່າຂາດ ຫວ່ານກິນຢ່າບົກ ຈົກຢ່າລົງ ສາທຸ ຜູ້ລັກໃຫ້ແລ່ນມາໃຫ້ ຜູ້ໃບ້ໃຫ້ແລ່ນມາຍື່ນເງິນໃສ່ມືເພິ່ນເດີ ສາທຸ ຂໍໃຫ້ເພິ່ນລ່ຳເພິ່ນລວຍ ເປັນເສດຖີໝັ່ງມີເງິນລ້ານ ສາທຸ ລ້ຽງຄວາຍ ລ້ຽງຄວາຍດອນເປັນເຂົາຄຳເດີ ລ້ຽງຄວາຍດຳເປັນເຂົາແກ້ວ ມີເງິນແລ້ວຂໍໃຫ້ແຜ່ຄືປູນາ ຢູ່ບໍ່ຢູ່ໃຫ້ຊີ້ນແລ່ນມາຫາ ຢູ່ບໍ່ຢູ່ໃຫ້ປາແລ່ນມາໃສ່ ສາທຸ ໃຫ້ເພິ່ນມີຄວາມສຸກ ສະໜຸກສຸຂະພະລະ ອາຍຸໝັ້ນຂວັນຍືນ ໃຫ້ມີບຸນແຕ່ນີ້ຕໍ່ໄປ ຊາດນີ້ຊາດໜ້າມີບຸນເດີຂະນ້ອຍ ສາທຸ ສາທຸ ໂອ້ຍ ກາບອີກໄດ໋ພີ່ນ້ອງເອີຍ ອ້າວ ສາທຸ ຂອບໃຈຫຼາຍໆ ໂດຍ ໃຫ້ເພິ່ນຢູ່ດີມີແຮງເນາະ ໃຫ້ເພິ່ນຢູ່ດີມີແຮງ ເນາະ ຕະຫຼອດຊີວິດຕະຫຼອດປີໄປ ສາທຸ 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 ເນາະ ຄືວ່າເພິ່ນບໍ່ສະບາຍກໍຂໍໃຫ້ຫາຍໄວໆ ເຈັບໄຂ້ກໍໄດ້ ໃຫ້ເພິ່ນຫາຍ ເປັນຫຍັງມາກໍໃຫ້ເພິ່ນຫາຍ ໃຫ້ເພິ່ນໝັ້ນເພິ່ນຍືນ ໂດຍ ໃຫ້ເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງ ສາທຸ ຕະຫຼອດປີຕະຫຼອດຊີວິດເພິ່ນເດີ ສາທຸ ສາທຸເນາະ ຂໍຂອບມົກຂອບໃຈ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕໍ່ໄປພີ່ນ້ອງເອີຍ ຂ້ານ້ອຍກໍດີອົກດີໃຈ ດີໃຈ ຕໍ່ໄປກໍໄດ້ ດີໃຈແຮງເນາະ ໂດຍ ດີໃຈແຮງ ໂອ້ ຂອບໃຈຫຼາຍ ອັນນ່າ ກະວ່າຊິໄດ້ກິນຈັກມື້ອັນນີ້ ໂອ້ຍ ດົນ ດົນເຕີບເລີຍ ດົນເຕີບ ເຂົ້າສານກໍເປັນຂອງເພິ່ນເດີມື້ນັ້ນເດີ ເຂົ້າສານກໍເປັນຂອງເພິ່ນເດີ ໂດຍ ຂ້ານ້ອຍ ໂອ້ ຂອງເພິ່ນເນາະ ໂດຍ ໂດຍ ສະແດງວ່າຫູນີ້ບໍ່ຄ່ອຍໄດ້ຍິນເນາະ ໄດ້ຍິນຢູ່ ຫາກແຕ່ວ່າໄດ້ຍິນບໍ່ຊັດປານໃດ ໂອ້ ໄດ້ຍິນ ໂດຍ ໂດຍ ຂ້ານ້ອຍເວົ້າເອງນີ້ໄດ້ຍິນ ແຕ່ຄັນເພິ່ນເວົ້ານີ້ ຂໍໃຫ້ເວົ້າແຮງໆໜ້ອຍໜຶ່ງ ໂດຍ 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 ໂດຍ. ໂດຍ. ຂອບໃຈຫຼາຍໆ ເພິ່ນທີ່ມາຊື້ມາໃຫ້ນີ້ກະ ໃຫ້ຮັ່ງໃຫ້ມີໃຫ້ລ່ຳ ສາທຸ ລວຍ ໃຫ້ເປັນເສດຖີໝັ້ງມີເງິນລ້ານຕອນນີ້ຕໍ່ໄປ. ອວຍພອນເນາະພີ່ນ້ອງ. ມີແຮງ ເກັ່ງຂະໜາດເນາະ. ລົ້ນຫົວໄດ໋. ສາທຸ ສາທຸ. ເອົາ ລູກຊາຍນີ້ແຫຼະຊິໄດ້ບຸນຫຼາຍໆ. ສາທຸແລ້ວແມ່ເຖົ້າເອີຍ. ໄດ້ບຸນຫຼາຍໆ. ສາທຸ. ຄັນມີລູກມີເມຍກະຂໍໃຫ້ເປັນຜູ້ຮັກຜົວດຽວເມຍດຽວ ໃຫ້ຢູ່ດີມີແຮງ. ສາທຸ ສາທຸ. ຍືນນຳກັນເດີຂ້ານ້ອຍ. ສາທຸ ໂມທະນາບຸນນຳແມ່ຕູ້ເດີ. ໂດຍ ຂ້ານ້ອຍ. ອັນນີ້ກະເປັນອັນນ່າ ນ້ຳຈິດນ້ຳໃຈຂອງເພິ່ນເນາະ ຂະໜາດເພິ່ນບໍ່ສຳບາຍເນາະ. ໂດຍ. ເພິ່ນກະບິແບ່ງໃຫ້ຫຼາຍໆຄອບຄົວເດີ. ໂດຍ. ແມ່ຕູ້ນີ້ຄືຜູ້ໃຫ້ທີ່ຍິ່ງໃຫຍ່ເດີ. ໂດຍ. ເພິ່ນກໍບໍ່ໄດ້ຊ່ອຍແຕ່ເຈົ້າເນາະ. ໂດຍ. ເພິ່ນຊ່ອຍທັງຄອບຄົວວາລານຳແດ່ເນາະ. ໂດຍ. ຄືທາງອາວາລາເພິ່ນກະ ໂດຍ ໃຫ້ວາລາຊື້ຂອງຢູ່ຂອງກິນໄປໃຫ້ເນາະ. ໂດຍ. ແລ້ວກະທຸກໆເຂດທີ່ວາລາໄປຖ່າຍທຳພີ່ນ້ອງເອີຍ ເພິ່ນຈະຊ່ອຍສະເໝີ. ໂດຍ. ບາງຄົນກໍຊ່ອຍເຮັດເຮືອນໃຫ້ເປັນຫຼັງເນາະ. ໂດຍ. ເບິດເປັນໝື່ນໂດລາເພິ່ນກໍເຮັດໃຫ້ເດີ. ໂດຍ. ທາງແມ່ຕູ້ເດີ. ໂດຍ. ຄືວ່າເພິ່ນມີອັນນ່າ ນ້ຳໃຈອັນປະເສີດເນາະ. ໂດຍ. ຫາທີ່ທຽບບໍ່ໄດ້ເລີຍເດີ. ໂດຍ. ນ້ຳໃຈຂອງເພິ່ນ ຄືວ່າເງິນຄຳຂອງເພິ່ນນີ້ ເປັນເງິນຄຳທີ່ສຸດຈະລິດເດີ. ໂດຍ. ເພິ່ນໄດ້ມາເພິ່ນກໍຊ່ວຍເຫຼືອຄົນອື່ນເບິດ. ຂະໜາດໂຕເພິ່ນເອງບໍ່ສະບາຍນະ ຍັງຄິດເຫັນຄົນອື່ນຫຼາຍກວ່າເດີ. ໃຫ້ເພິ່ນໝັ້ນເພິ່ນຍືນ. ຍັງວ່ານີ້ແຫຼະ. ໂອ້ຍ ສາທຸແຫຼະ ສາທຸແຫຼະ. ໃຫ້ຢູ່ດີມີແຮງເດີ. ໂດຍ. ໃຫ້ຫາຍເລັວໆໄວໆເດີ. ສາທຸ ສາທຸເນາະ. ທາງແມ່ຕູ້ກໍໄດ້ພີ່ນ້ອງເອີຍ. ໝັ້ນຂວັນຍືນ. ທາງຍາຍນ້ອຍກໍດີໃຈຫຼາຍ. ໂດຍ. ດີໃຈສຸດໆເລີຍ. ດີໃຈສຸດໆເລີຍ. ບໍ່ມີຄວາມປຽບທຽບເລີຍ. ເອົາ ສູ້ໆເດີແມ່ເຖົ້າເດີ. ໂດຍ. ທາງວາລາກະ ໂດຍ ນີ້ແຫຼະພີ່ນ້ອງເອີຍ. ໂດຍ. ອັນນ່າ ກໍໄດ້ເຂົ້າມາຢ້ຽມຢາມເພິ່ນອີກເນາະ. ເອົາໄວ້ມື້ໜ້າເດີ. ໂດຍ. ມື້ໜ້າກໍຊິເຂົ້າມາຢ້ຽມຢາມໃໝ່ເດີແມ່ຕູ້ເດີ. ຄັນຊັ້ນນີ້ກິນ ຫຶ? ແຈ່ວໝາກເຜັດລູກເອີຍ. ຫຍັງ? ນີ້ ກິນແຈ່ວໝາກເຜັດ. ດີແລ້ວ. ແລ້ວຕົ້ມຫອຍ. ໂດຍ. ກໍດີແຫຼະ. ໂດຍ. ກໍໄປຫາຢາກໜໍ່ໄມ້ກໍໄປຫາເອົາ ພໍໄດ້ຢູ່ບໍ່ແມ່ເຖົ້າເຈົ້າ? ໜໍ່ໄມ້ນີ້ໄປຫາບໍ່ໄດ້ ວິນຫົວ. ໂອ້ ໄປໄກບໍ່ໄດ້. ໂດຍ ໄປໄກບໍ່ໄດ້. ໂອ້ ໄປນຳຫົນທາງກໍຊັດໆເຊັງໆ. ເຄີຍລົ້ມບໍ່ແຫຼະ? ໂດຍ. ລົ້ມເທື່ອໜຶ່ງ. ເຄີຍລົ້ມເທື່ອໜຶ່ງ. ເອົາ ສູ້ໄປເດີແມ່ເຖົ້າເດີ. ໂດຍ ຂ້ານ້ອຍ. ຖ້າເຂົ້າເບິດກໍບອກເດີ. ໂດຍ ຂ້ານ້ອຍ. ກໍຊິໄດ້ເຂົ້າແວະມາຫາເພິ່ນເລື້ອຍໆຢູ່ພີ່ນ້ອງເອີຍເນາະ. ໂດຍ. ເພາະວ່າຄົນດຽວພີ່ນ້ອງເອີຍ ກໍຊິບໍ່ເປືອງປານໃດດອກ ກິນເຂົ້າກິນນ້ຳກັນເນາະ. ໂດຍ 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 ວາລາກະ ໂດຍ ນີ້ແຫຼະພີ່ນ້ອງເອີຍ. ໂອ້ຍ ຈັ່ງແມ່ນຂ້ານ້ອຍດີໃຈຫຼາຍໆເດີ. ໂດຍ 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 ສູ້ໆຕໍ່ໄປເດີແມ່ເຖົ້າເດີ. ໂດຍ. ເອົາ ດີໃຈຫຼາຍໆ ລູກຊາຍຫຼ້າມາໃຫ້ນີ້ ລູກຊາຍຫຼ້າພັດທະຍານີ້ ແມ່ຕັ້ງຊື່ໃໝ່ ພຸ້ນນະພີ່ນ້ອງເອີຍ. ລູກຊາຍຫຼ້າພັດທະຍາເດີ. ເຂີນນະພີ່ນ້ອງເອີຍ. ແມ່ຕັ້ງຊື່ໃໝ່ໃຫ້ ພຸ້ນນະ ພັດທະຍາພຸ້ນພີ່ນ້ອງເອີຍ. ລູກຊາຍຫຼ້າພັດທະຍາ. ຄັກແລ້ວບາດນີ້ພີ່ນ້ອງເອີຍ. ມ່ວນໄດ໋ ລູກຊາຍຫຼ້າພັດທະຍາ. ຊື່ນີ້ເລີຍບໍ່? ໂດຍ. ໂອ້ ຖ້າມີລູກຊິຕັ້ງຊື່ວ່າຊີ້ບໍ່? ໂດຍ. ດີໃຈແຮງພີ່ນ້ອງເອີຍ ຈົນຕັ້ງຊື່ໃຫ້ພີ່ນ້ອງເອີຍ. ເບິ່ງ ຕັ້ງຊື່ໃໝ່ ເບິ່ງເອົາພີ່ນ້ອງເອີຍ ຄວາມດີໃຈຂອງລາວ. ດີໃຈຫຼາຍເນາະ ຈົນຕັ້ງຊື່ໃໝ່ໃຫ້. ໂດຍ ເນາະ ເຮົາກະຊິບໍ່ໄດ້ຄ່ອຍໄດ້ໄປຫາຂໍໃຜເນາະ. ໂດຍ. ແບ່ງເບົາພາລະພີ່ນ້ອງເອີຍ ແບ່ງເບົາພາລະຄົນອື່ນນຳແດ່. ໂດຍ. ມາມື້ນັ້ນກໍຈົນໄຫ້ຈົນຮ້ອງໄດ້ກິນເຂົ້າ. ໂອ້ຍ ຈົນ ຄັນລູກບໍ່ມານີ້ລູກແຍ່ເລີຍ ຍັງເຂົ້າໃນກະຖັງຫັ້ນສາມຖ້ວຍ ເນາະ. ໂອ້ ຢ່າເວົ້າດັງຫຼາຍ ໃຫ້ເປັນອັນນັ້ນເນາະ ຂໍໂທດຂໍອະໄພ. ແມ່ກໍຍັງ ລູກບໍ່ຫັ້ນ. ເພາະວ່າລູກເພິ່ນດົນເຕີບແລ້ວເພິ່ນບໍ່ໄດ້ມາ. ໂດຍ ໂດຍ ໂດຍ. ເພິ່ນ ເອົ້າ ກໍບໍ່ມີເວລາ ເພິ່ນກໍມີວຽກ. ໂດຍ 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 ຝົນຕົກສ່ວນຫຼາຍກໍ ໂດຍ ຝົນຕົກໄປ ແມ່ ໄປຍາກແດ່. ອັນນີ້ກໍຝົນຫາກະເຊົາໄດ໋ນີ້ ເຂົ້າມານີ້. ໂດຍ ໂດຍ ຟັງເບິ່ງ ໂດຍ ມື້ອື່ນຫຼືວ່າມື້ຮື ອາດຊິໄດ້ເຂົ້າມາໃໝ່ອີກເດີ. ໂດຍ ຂ້ານ້ອຍ. ເອົ້າ ພີ່ນ້ອງເອີຍ ໂດຍ ພໍລະກໍບໍ່ມີຫຍັງເນາະ. ໂດຍ. ຊິມາຢ້ຽມມາຢາມເພິ່ນກໍເປັນອັນ ໂດຍ ຂອງຝາກຂອງຕ້ອນຈາກທາງອັນແມ່ຕູ້ເພິ່ນເນາະ ຄືວ່າລາເວົ້າໃນເບື້ອງຕົ້ນນັ້ນແຫຼະ ພີ່ນ້ອງເອີຍ. ແມ່ຕູ້ກໍຄືຜູ້ອັນນ່າ ໃຫ້ ແບບມີແຕ່ໃຫ້ຄົນອື່ນຢ່າງດຽວເນາະ ຈົນບໍ່ໄດ້ຫ່ວງໃຍເຈົ້າຂອງ ພີ່ນ້ອງເອີຍເນາະ. ກໍຂໍໃຫ້ນີ້ແຫຼະ ໂດຍ ບຸນກຸສົນທີ່ທາງແມ່ຕູ້ເພິ່ນໄດ້ຊ່ວຍເຫຼືອເນາະ ໂດຍ ຜູ້ຄົນທຸກຫຼາຍໆໝ່ອງຫຼາຍໆບ່ອນ ພີ່ນ້ອງເອີຍ. ເງິນຂອງເພິ່ນນີ້ທານໄປແລ້ວເນາະ ຂໍໃຫ້ເປັນເງິນແກ້ວເງິນທິບເດີ. ທານໄປແລ້ວໄຫຼຄືນມາຄືເກົ່າ ທານມື້ເຊົ້າໄຫຼເຂົ້າມື້ແລງເນາະ. ໂດຍ ຂໍໃຫ້ບຸນຄ້ຳນຳສູ່ ບຸນຮັກສາເທວະດາຄຸ້ມຄອງເຈົ້າເດີແມ່ເດີ. ຂໍໃຫ້ຫາຍຈາກໂລກໄພເນາະ ທີ່ເຈົ້າເປັນຢູ່ ຫາຍເຈັບ ຫາຍປວດ ຫາຍພະຍາດໂລຄາ ໃຫ້ເພິ່ນຫາຍໄວ ໆ ສາທຸເນາະ. ໂດຍ ເອົາ ໂອເຄ ພີ່ນ້ອງເອີຍ ໂດຍ ເວລາກະຊິໄດ້ກັບກ່ອນເດີແມ່ເຖົ້າເດີ. ໂດຍ ເອົາ ຝາກໄປຕິດຕາມ ຫຼາຍໆ ຢູ່ດີມີແຮງ ໂດຍ ໄປຮອດເຮືອນຮອດຊານໄດ້ລູກ ໂດຍ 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 ຮອດເຮືອນຮອດຊານຢູ່ດີມີແຮງ ໂດຍ ໂດຍ ໃຫ້ລ່ຳໃຫ້ລວຍໄດ້ເນາະ. ເຈົ້າເຮັດອີ່ຫຍັງກະເຮັດນ້ອຍໃຫ້ໄດ້ຫຼາຍ ສາທຸ. ເອົາ ບຸນຄ້ຳນຳສູ່ເຈົ້າ ພີ່ນ້ອງເອີຍ ເທວະບຸດເທວະດາ ໃຫ້ພອນເກັ່ງຂະໜາດເນາະ ຊົດຊ່ວຍເພິ່ນແດ່ ເພິ່ນມາຊ່ວຍຂ້ານ້ອຍນີ້ ສາທຸ ສາທຸ ເທວະບຸດເທວະດາ ໂອ້ຍ ເບິ່ງແດ່ເດີຂ້ານ້ອຍ ສາທຸ ສາທຸເນາະ. ໂດຍ ຂ້ານ້ອຍ ເອົາ ແມ່ເຖົ້າເດີ ສາທຸ. ເອົາ ເວລາຊິໄດ້ຂໍຕົວກ່ອນພີ່ນ້ອງເອີຍ ພຸ້ນ ຊິໄປແລ້ວພີ່ນ້ອງເອີຍ ລູກຫຼານພັດທະຍາເດີ ຜູ້ມາຊ່ວຍຜູ້ຂ້ານີ້ເດີ ໂອ້ຍ ພີ່ນ້ອງເອີຍ ໄດ້ເຮືອນໄດ້ຊານນີ້ ເອົາ ໂອເຄ ແມ່ເຖົ້າ ຊິໄປແລ້ວຍັງໃຫ້ພອນຄືເກົ່າພີ່ນ້ອງເອີຍ ໃຫ້ພອນຫຼາຍອີ່ຫຼີ. ເອົາ ສາທຸ ໂມທະນາບຸນນຳແມ່ຕູ້ເດີ. ເອົາ ໂອເຄ ໂອເຄ ພໍ້ກັນໃໝ່ເນາະ. ໂອເຄ ຄລິບໜ້າພີ່ນ້ອງເອີຍ ເວລາຊິໄດ້ ເອົາ ຍັງບໍ່ຈົບຢູ່ ລູກຊາຍຫຼາພັດທະຍາ. ເອົາ ໂອເຄ ແມ່ຕູ້ ໂດຍ ຂ້ານ້ອຍ ບາຍບາຍ ບາຍບາຍ ບາຍ ຂ້ານ້ອຍ.